ຊບບໍ່? ກິນກັບໜໍ່ໄມ້ຕົ້ມທຸກຄົນ. ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນໄປແຕ່ງຢູ່ຄົວກິນຄືເກົ່າເນາະ. ມື້ນີ້ເຮົາກໍໄດ້ກົບກັບໜໍ່ໄມ້, ເຮົາວ່າຊິເຮັດຊຸບໜໍ່ໄມ້ກັບປົ່ນກົບ. ໄປເບິ່ງນຳກັນເລີຍທຸກຄົນ ເມນູສຳລັບມື້ນີ້. ຫຼັງຈາກເຮັດຂົ້ວກົບແລ້ວ ເຮົາກໍໄດ້ມາເລີະໜໍ່ໄມ້ເດີທຸກຄົນ, ແບ່ງວ່າຊິເອົາໄປຊຸບ ແລ້ວກໍເອົາໄປຈ້ຳກັນກິນກັບແຈ່ວກົບນຳເລີຍ. ຫຼັງຈາກນັ້ນເຮົາກໍມາຊຸບໜໍ່ໄມ້ຕໍ່ເລີຍນະທຸກຄົນ. ຂັ້ນຕອນການຊຸບໜໍ່ໄມ້ຂອງເຮົາກໍມີບໍ່ຫຼາຍນະທຸກຄົນ, ໃສ່ໝາກເຜັດ ໃສ່ຜັກບົ່ວ ຜັກຫອມ ໃສ່ເຂົ້າຂົ້ວ ສ່ຳນີ້ກໍແຊບແລ້ວນະທຸກຄົນ ຊຸບໜໍ່ໄມ້ຂອງເຮົາ. ໄປເບິ່ງນຳກັນເລີຍບັດນີ້. ກົບຂອງເຮົາກໍຄືຊິສຸກແລ້ວນະ. ນີ້ຂາມັນຫັກແລ້ວ ຖືວ່າໃຊ້ໄດ້ແຫຼະ. ນີ້ອ່ອນແລ້ວນີ້. ມີຕົ້ມມະເຂືອໃສ່ນຳນະທຸກຄົນ. ນ້ຳມັນຈັ່ງຂຸ້ນໆ ມັນຈັ່ງແຊບໆ. ຊີ້ນກົບເຮົາກໍຊິປະມານນີ້ ຂາວໆ ມັນຈະເດ້ງໆ ເລີຍນີ້. ແຊບ ແຊບເວີຍ ກິນກັບໜໍ່ໄມ້ຕົ້ມທຸກຄົນ.